ສະບາຍດີພີ່ນ້ອງ, ຕ້ອນຮັບພີ່ນ້ອງເຂົ້າສູ່ການຂ່າວຝົວດຽວໃນຕອນເຊົ້າຂອງເຮົາອີກມື້ໜຶ່ງ. ສຳລັບຫົວຂໍ້ໃນມື້ນີ້ເນາະ ເຮົາຈະມາເບິ່ງແມ່ນ ຂ້າພະເຈົ້າໃຊ້ວ່າຫົວຂໍ້ ບາລານາບາກັບໂປໂລຖືກເລືອກໄປຮັບໃຊ້. ສຳລັບພະຄຳຂອງເຮົາທີ່ຈະສຶກສານຳກັນໃນມື້ນີ້ແມ່ນຢູ່ໃນພະທຳກິດຈະການບົດທີ 13 ຂໍ້ທີ 1 ຫາຂໍ້ທີ 15. ແລະ ຂ້າພະເຈົ້າຈະອ່ານສະເພາະຂໍ້ 2 ກັບຂໍ້ 3 ເພື່ອເປັນການປະຢັດເວລາ. ກິດຈະການບົດທີ 13 ຂໍ້ທີ 2 ຫາຂໍ້ທີ 3 ໄດ້ກ່າວໄວ້ວ່າ, ຂະນະທີ່ພວກພີ່ນ້ອງກຳລັງນະມັດສະການອົງພະຜູ້ເປັນເຈົ້າ ແລະ ຖືສິນອົດອາຫານຢູ່ນັ້ນ, ພະວິນຍານບໍລິສຸດເຈົ້າໄດ້ບອກກັບພວກເພິ່ນວ່າ, ຈົ່ງຄັດເອົາບາລານາບາກັບໂຊໂລໄວ້ໃຫ້ເຮົາ ສຳລັບພາລະກິດທີ່ເຮົາໄດ້ເອີ້ນໃຫ້ພວກເຂົາເຮັດນັ້ນ. ຫຼັງຈາກພວກພີ່ນ້ອງຖືສິນອົດອາຫານ ແລະ ພາວະນາອະທິຖານແລ້ວ, ກໍໄດ້ວາງມືໃສ່ບາລານາບາກັບໂຊໂລ, ຈຶ່ງໃຊ້ພວກເພິ່ນໄປ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງໃນວັນນີ້. ຂອບຄຸນພະເຈົ້າສຳລັບຖ້ອຍຄຳພະອົງທີ່ມາໜູນໃຈພວກລູກໃນແຕ່ລະມື້ລະວັນ. ຂໍພະອົງຊົງເປີດຕາໃຈພວກລູກໃນການທີ່ສຶກສາຖ້ອຍຄຳ ແລະ ຟັງຖ້ອຍຄຳຂອງພະອົງໃນມື້ນີ້ດ້ວຍ. ອະທິຖານໃນພະນາມໃຫຍ່ເຢຊູຄຣິດເຈົ້າ. ອາເມນເນາະ. ສຳລັບຢູ່ໃນກິດຈະການບົດທີ 13 ນີ້ເນາະ, ເຮົາຈະເຫັນວ່າຢູ່ໃນເມືອງອັນຕິໂອເຄຍເນາະ, ເປັນທີມຜູ້ນຳທີ່ເຕັມໄປດ້ວຍພະວິນຍານທີ່ມາຈາກພະເຈົ້າແທ້ໆເນາະ, ເຊິ່ງມາຈາກຫຼາຍຊົນເຜົ່າທີ່ກຳລັງນະມັດສະການ ແລະ ຖືສິນອົດອາຫານຮ່ວມກັນຢູ່ໃນທີ່ນັ້ນເນາະ. ເຊິ່ງຢູ່ໃນຂໍ້ທີ 1 ເນາະ, ເຮົາຈະກັບໄປອ່ານຢູ່ໃນຂໍ້ທີ 1 ເນາະ, ກໍຄື ຄາວນັ້ນໃນຄຣິສຕະຈັກທີ່ເມືອງອັນຕິໂອເຄຍມີບາງຄົນເປັນຜູ້ທຳນວຍ ແລະ ອາຈານ ຄື ບາລານາບາ, ຊີໂມນ ຜູ້ທີ່ຖືກເອີ້ນວ່ານີເກີ, ລູກິໂອ ຊາວເມືອງກິເຣເນ, ມານາເອນ ຜູ້ທີ່ໄດ້ຮັບການລ້ຽງດູເຕີບໃຫຍ່ຂຶ້ນດ້ວຍກັນກັບເຮໂຣດຜູ້ປົກຄອງ ແລະ ໂຊໂລ. ເຊິ່ງຢູ່ໃນຂໍ້ທີ 1 ເນາະ, ເຮົາຈະເຫັນວ່າໃນບັນຍາກາດທີ່ເຂົາເຈົ້າກຳລັງມີການອຸທິດຕົນຢູ່ເນາະ, ພາວະນາອະທິຖານ ແລະ ຖືສິນອົດອາຫານ ນະມັດສະການ, ພະວິນຍານບໍລິສຸດກໍໄດ້ຊົງກ່າວຢ່າງຊັດເຈນເນາະ, ກໍຄືສົ່ງຜູ້ນຳທີ່ດີທີ່ສຸດສອງຄົນຂອງພວກເຈົ້າອອກໄປ. ພະວິນຍານໄດ້ກ່າວກັບພວກເຂົາວ່າ ໃຫ້ສົ່ງຜູ້ນຳທີ່ດີ, ຜູ້ນຳຂອງພວກເຈົ້າສອງຄົນອອກໄປ, ເພື່ອວ່າພະເຈົ້າໄດ້ເລືອກພັນທະກິດໃຫ້ເຂົາເຈົ້າແລ້ວ. ເຊິ່ງເວລານີ້ເປັນການເລີ່ມຕົ້ນການເດີນທາງການປະກາດຂ່າວປະເສີດຄັ້ງທຳອິດ ແລະ ກໍທີ່ປ່ຽນປະຫວັດສາດເລີຍ. ເຊິ່ງເນາະ ພັນທະກິດຂອງພະເຈົ້າເກີດມາຈາກການນະມັດສະການເນາະ. ອັນທຳອິດທີ່ຂ້າພະເຈົ້າຢາກໃຫ້ພີ່ນ້ອງຟັງນຳກັນໃນມື້ນີ້ ຄືພັນທະກິດຂອງພະເຈົ້າເກີດມາຈາກການນະມັດສະການ. ເຊິ່ງຢູ່ໃນຂໍ້ທີ 2 ເນາະ ທີ່ເຮົາອ່ານໄປເມື່ອກີ້ ເຮົາຈະເຫັນວ່າເຂົາເຈົ້າກຳລັງນະມັດສະການ ແລະ ຖືສິນອົດອາຫານຢູ່. ແມ່ນບໍ່? ພະວິນຍານບໍລິສຸດແລ້ວມາຫາເຂົາເຈົ້າ ມາບອກເຂົາເຈົ້າເນາະ. ເຮົາຈະເຫັນວ່າພະວິນຍານບໍລິສຸດບໍ່ໄດ້ມາກ່າວກັບພວກເພິ່ນໃນເວລາທີ່ເພິ່ນປະຊຸມບໍ, ບໍ່ໄດ້ກ່າວກັບພວກເພິ່ນໃນເວລາທີ່ກຳລັງລວມໂຕກັນວາງແຜນຍຸດທະສາດວ່າຊິເອົາຈັ່ງໃດ, ບໍ່ແມ່ນ. ພະອົງໄດ້ກ່າວໃນເວລາທີ່ເຂົາເຈົ້າກຳລັງນະມັດສະການ ແລະ ຖືສິນອົດອາຫານ. ພີ່ນ້ອງ, ເມື່ອພວກເຮົາຢຸດຄວາມວຸ່ນວາຍ ແລະ ເຂົ້າໃກ້ຫາພະເຈົ້າ ຜ່ານການນະມັດສະການພະອົງ, ຖືສິນອົດອາຫານ, ເຮົາຈະໄດ້ຍິນສຽງຂອງພະອົງຊັດເຈນຍິ່ງຂຶ້ນ. ພາລະກິດບໍ່ໄດ້ເກີດຂຶ້ນຍ້ອນພຽງແຕ່ເຮົາບໍ່ມີໂຄງການຢາກເຮັດເດ້, ມີອີເວັນຢາກຈັດ, ມີກິດຈະກຳຢາກໄປ, ບໍ່ແມ່ນ. ມັນແມ່ນຜົນມາຈາກການທີ່ເຮົາໃກ້ຊິດກັບພະເຈົ້າ. ເມື່ອຫົວໃຈຂອງເຮົາໃກ້ຊິດກັບພະໄຊຂອງພະເຈົ້າ, ເຮົາຈະຊຶມຊັບຄວາມຮັກຂອງພະເຈົ້າສຳລັບໂລກນີ້. ເຮົາຈະເບິ່ງພາບໃນມຸມກວ້າງຫຼາຍຂຶ້ນ. ມັນຄືກັນກັບຄົນເຮັດສວນເນາະ ທີ່ອາໄສຢູ່ກັບສວນ ປູກຝັງໄມ້ຂອງເຂົາເຈົ້າ. ເຂົາຕ້ອງຕື່ນແຕ່ເຊົ້າ ເຂົ້າໄປສວນທຸກມື້ ໄປຫົດນ້ຳ ໄປຫຼົກຫຍ້າ ໄປຕັດກິ່ງ ແຕ່ລະມື້ແຕ່ລະຕົ້ນ. ເຂົາເຈົ້າຈະມີຄວາມ ເອີ້ນວ່າຈັ່ງໃດ ຈິດໃຈເຂົາເຈົ້າຈະເຊື່ອມຕໍ່ ແລະ ຈະຮູ້ວ່າຕົ້ນໃດຕ້ອງເຮັດຫຍັງໃນແຕ່ລະມື້ ເມື່ອເຂົາເຈົ້າໃກ້ຊິດກັບຕົ້ນໄມ້ຕະຫຼອດມາເປັນເວລາດົນເນາະ. ເຂົາເຈົ້າຈະຮູ້ວ່າຕົ້ນໃດຕ້ອງການນ້ຳເພີ່ມຂຶ້ນບໍ່, ຕົ້ນໃດຕ້ອງໄດ້ຕັດກິ່ງບໍ່, ບ່ອນໃດຕ້ອງໄດ້ເສຍຫຍ້າ, ຕົ້ນໃດຕ້ອງໄດ້ເພີ່ມຢາຂ້າແມງໄມ້ບໍ່, ຕົ້ນໃດຊິໄດ້ຮັບຜົນ ໄດ້ຮັບໝາກມື້ໃດ, ເຂົາເຈົ້າຊິຮູ້. ມັນຕ່າງກັບຄົນທີ່ດົນໆເຂົ້າໄປສວນເທື່ອໜຶ່ງ ຊິບໍ່ຮູ້ເລີຍວ່າຕົວໃດຕ້ອງການຫຍັງ. ຄືກັນກັບເຮົາກັບພະເຈົ້າກໍເຊັ່ນດຽວກັນ. ຄົນທີ່ນະມັດສະການ ແລະ ອະທິຖານຢູ່ເປັນປະຈຳ ຈະຮູ້ຈັກວ່າສຽງໃດແມ່ນສຽງຂອງພະເຈົ້າ ພີ່ນ້ອງ ແລະ ສຽງໃດມັນບໍ່ແມ່ນ ສຽງທີ່ເຮົາກຳລັງຫຼອກຕົວເອງ ຫຼື ມານຊາຕານກຳລັງທົດລອງເຮົາຢູ່. ດັ່ງນັ້ນ ພີ່ນ້ອງ ເຮົາຕ້ອງມີຄຳຖາມວ່າ ເຮົາມີເວລາກັບພະເຈົ້າພຽງພໍທີ່ຈະໄດ້ຍິນສຽງຂອງພະອົງບໍ່? ຫຼືວ່າພີ່ນ້ອງກຳລັງຫຍຸ້ງກັບວຽກງານຂອງພະເຈົ້າຫຼາຍເກີນໄປ ຈົນລືມວ່າຄວາມສຳພັນຂອງເຮົາກັບພະເຈົ້າກໍສຳຄັນຄືກັນ. ອັນທີສອງ ພະເຈົ້າເອີ້ນຄົນໃດຄົນໜຶ່ງສຳລັບພາລະກິດທີ່ສະເພາະເຈາະຈົງເນາະ. ນີ້ໃນຂໍ້ທີ 2 ກໍໄດ້ກ່າວໄວ້ຊັດເຈນແລ້ວ ຈົ່ງຄັດເອົາບາຣານາບາ ແລະ ໂຊໂລ. ເພິ່ນກຳນົດເລີຍ ບໍ່ແມ່ນວ່າ ໂອ້ ຄັດເອົາຜູ້ນຳສອງຄົນ ຜູ້ໃດກໍໄດ້ ບໍ່ແມ່ນ. ພະເຈົ້າກຳນົດພາລະກິດສະເພາະເຈາະຈົງຂອງແຕ່ລະຄົນໄວ້ແລ້ວ. ພະເຈົ້າບໍ່ໄດ້ຂໍອາສາສະໝັກວ່າ ເອົາ ຂໍອາສາສະໝັກໃນພວກເຈົ້າດູ ເຮັດພາລະກິດໃຫ້ເຮົາແດ່ ບໍ່. ພະອົງກໍບໍ່ໄດ້ຖາມອີກວ່າ ໃຜຢາກໄປບໍ່? ເຮົາຊິໃຫ້ໄປເຮັດນັ້ນເຮັດນີ້ ບໍ່. ພະອົງເລືອກເລີຍ ເລືອກສະເພາະເລີຍ ບາຣານາບາກັບໂຊໂລ. ພະອົງກຳນົດວ່າ ບາຣານາບາກັບໂຊໂລໃຫ້ເຮົາ. ພະເຈົ້າມີແຜນການສະເພາະເຈາະຈົງຂອງພະອົງ, ເວລາສະເພາະເຈາະຈົງຂອງພະອົງ ແລະ ຄົນສະເພາະເຈາະຈົງສຳລັບວຽກງານຂອງພະອົງເນາະ. ໃນຂໍ້ທີ 9 ເຮົາເຫັນວ່າ ໂຊໂລ ຜູ້ທີ່ມີຊື່ເອີ້ນອີກຊື່ວ່າໂປໂລ ເຕັມໄປດ້ວຍພະວິນຍານບໍລິສຸດເຈົ້າ ແລະ ເພັ່ງຕາເບິ່ງໝໍເວດມົນຄາຖາ. ມັນໝາຍຄວາມວ່າ ພະເຈົ້າໄດ້ກຽມໂປໂລໄວ້ແລ້ວສຳລັບຊ່ວງເວລານີ້. ສິ່ງເຫຼົ່ານີ້ມັນໝາຍຄວາມວ່າ ບໍ່ແມ່ນທຸກຄົນຖືກເອີ້ນໃຫ້ເຮັດສິ່ງດຽວກັນ. ພະເຈົ້າໄດ້ກຽມ ແລະ ເອີ້ນແຕ່ລະຄົນໂດຍສະເພາະເຈາະຈົງ. ການເຊື່ອຟັງເນາະ ຄືການຕອບສະໜອງຕໍ່ການເອີ້ນຂອງພະເຈົ້າ. ບໍ່ແມ່ນການເຮັດຕາມຄົນອື່ນບອກ, ບໍ່ແມ່ນເຮັດຕາມຄົນອື່ນເຮັດ. ສະນັ້ນ ຢາກໃຫ້ພີ່ນ້ອງຟັງສຽງພະເຈົ້າ ແລ້ວກໍເຊື່ອຟັງ ຄືການຕອບສະໜອງທີ່ເຮົາຈະເຮັດ. ຖ້າເຮົາເບິ່ງເນາະ ຢູ່ໃນວົງດົນຕີເນາະ ວົງດົນຕີມີຄີບອດ ມີ 10 ທີມ ແຕ່ລະທີມເນາະ ມັນມີເຄື່ອງດົນຕີຫຼາຍເຄື່ອງຊະນິດ ແຕ່ລະເຄື່ອງດົນຕີກໍມີສຽງທີ່ແຕກຕ່າງກັນ ແລະ ໜ້າທີ່ແຕກຕ່າງກັນເນາະ. ເອົາ ສົມມຸດວ່າມີຫ້າຄົນ ທຸກຄົນໄປຕີກອງເບິດ ມັນຊິເປັນຈັ່ງໃດເພງນະມັດສະການ? ທຸກຄົນໄປຫຼິ້ນກີຕາເບິດ ຊິເປັນຈັ່ງໃດ? ມັນກໍຊິຟັງບໍ່ໄພເລາະ ບໍ່ມ່ວນປານໃດ. ສະນັ້ນເນາະ ເມື່ອແຕ່ລະຄົນຫຼິ້ນເຄື່ອງດົນຕີຂອງຕົນເອງຢ່າງດີ ແຕ່ລະຄົນກໍມີສະເພາະເຈາະຈົງໜ້າທີ່ຂອງຕົວເອງເນາະ ສະນັ້ນສຽງມັນຈຶ່ງຈະອອກມາເປັນໄພເລາະສະເໜາະຫູ. ໃນຄຣິສຕະຈັກເຮົາກໍເຊັ່ນດຽວກັນ ໃນຊ່ວງເວລາໃດໜຶ່ງ ບາງຄົນອາດຈະຖືກເອີ້ນໃຫ້ເຮັດອັນໜຶ່ງ ຫຼືອີກຊ່ວງເວລາໜຶ່ງ ບາງຄົນເຮົາອາດຈະຖືກເອີ້ນໄປເຮັດອັນໃໝ່. ສະນັ້ນ ຈົ່ງຟັງສຽງ ແລະ ເຊື່ອຟັງ. ບາງຊ່ວງເວລາ ພີ່ນ້ອງອາດຈະຖືກເອີ້ນໃຫ້ອະທິຖານເພື່ອຄົນອື່ນ ຫຼືບາງເທື່ອອາດຈະຖືກເອີ້ນໃຫ້ສະໜັບສະໜູນຄົນທີ່ກຳລັງຈະອອກໄປເຮັດພັນທະກິດຂອງພະເຈົ້າ ຫຼືເຮົາອາດຈະເປັນຜູ້ທີ່ຖືກເອີ້ນໃຫ້ອອກໄປກໍໄດ້. ສະນັ້ນພີ່ນ້ອງ ທຸກໆການເອີ້ນມັນສຳຄັນເນາະ ຂຶ້ນກັບວ່າຊ່ວງເວລາໃດພະເຈົ້າຈະເອີ້ນເຮົາໄປເຮັດຫຍັງ. ອັນທີສາມ ການເຊື່ອຟັງຈຳເປັນຕ້ອງມີການເສຍສະຫຼະ ແລະ ຕ້ອງມີການສະໜັບສະໜູນດ້ວຍ. ເຮົາຈະເຫັນຢູ່ໃນຂໍ້ທີ 3 ຫຼັງຈາກພີ່ນ້ອງຖືສິນອົດອາຫານ ແລະ ພາວະນາອະທິຖານແລ້ວ ກໍໄດ້ວາງມືໃສ່ບາຣານາບາກັບໂຊໂລ ຈຶ່ງໃຊ້ພວກເພິ່ນໄປ. ເຫັນບໍ່? ຂໍ້ທີ 4 ກໍຈະວ່າອີກວ່າ ດັ່ງນັ້ນ ບາຣານາບາກັບໂຊໂລຈຶ່ງຖືກໃຊ້ອອກໄປປະກາດໂດຍພະວິນຍານບໍລິສຸດເຈົ້າ. ພວກເພິ່ນໄດ້ໄປເຖິງເມືອງເຊກູເກຍ ແລະ ຈາກນັ້ນກໍໄດ້ລົງເຮືອເດີນທາງໄປຕໍ່ຈົນເຖິງເກາະໄຊປຣັສ. ເຮົາຈະເຫັນເລີຍ ການເຊື່ອຟັງມີສອງດ້ານເນາະ. ທີໜຶ່ງກໍຄືສຳລັບຄຣິສຕະຈັກທີ່ສົ່ງ, ສຳລັບຜູ້ທີ່ສົ່ງໄປເນາະ ເມືອງອັນຕິໂອເຄຍ ເຂົາຕ້ອງປ່ອຍຜູ້ນຳທີ່ດີທີ່ສຸດແລ້ວໄປ ສອງຄົນຂອງເຂົາເຈົ້າ. ຮູ້ສຶກຈັ່ງໃດພີ່ນ້ອງ? ອາດຈະຮູ້ສຶກເຈັບປວດເດ້ ເຮົາມີຜູ້ນຳທີ່ດີແລ້ວ ເຮົາສົ່ງອອກໄປ ເຮົາຊິເອົາຜູ້ນຳມາແຕ່ໃສໃນຄຣິສຕະຈັກຂອງເຮົາ? ແຕ່ພະເຈົ້າໄດ້ຊົງເອີ້ນໃຫ້ເຂົາເຈົ້າເສຍສະຫຼະ ໃຫ້ຍອມປ່ອຍຜູ້ນຳສອງຄົນອອກໄປ. ແຕ່ເຂົາເຈົ້າກໍບໍ່ໄດ້ປະຖິ້ມເຂົາເຈົ້າທັງສອງຄົນ. ເຂົາເຈົ້າອົດອາຫານ, ອະທິຖານ, ວາງມື ແລະ ອວຍພອນເຂົາເຈົ້າ ຈຶ່ງສົ່ງເຂົາເຈົ້າອອກໄປ. ນັ້ນລະໝາຍເຖິງການສະໜັບສະໜູນ. ເຂົາເຈົ້າສະໜັບສະໜູນທັງສອງຄົນທີ່ຈະອອກໄປເຮັດພັນທະກິດຂອງພະເຈົ້າຢ່າງເຕັມທີ່ເນາະ. ສຳລັບຄົນທີ່ຖືກສົ່ງ ທີ່ພະເຈົ້າຖືກເອີ້ນ ຫຼືພີ່ນ້ອງຮູ້ສຶກວ່າພີ່ນ້ອງຖືກເອີ້ນອອກໄປເນາະ ຄືກັນກັບບາຣານາບາ ແລະ ໂປໂລ ທີ່ຕ້ອງອອກໄປເນາະ. ເຮົາຈະເຫັນຢູ່ໃນຂໍ້ ຂໍ້ທີ 4 ຫາຂໍ້ທີ 13 ຫັ້ນເນາະ. ເຊິ່ງເຂົາເຈົ້າເດີນທາງໄປເກາະໄຊປັດ ຕໍ່ມາກໍໄປປາໂຟ ເຂົາເຈົ້າກໍປະເຊີນກັບການຕໍ່ຕ້ານອີກຢູ່ໃນຂໍ້ທີ 8 ເນາະ. ເຊິ່ງເຂົາເຈົ້າຈະບໍ່ຢຸດຢູ່ຫັ້ນ ເພາະວ່າພະວິນຍານບໍລິສຸດໃຫ້ລິດເດດເຂົາເຈົ້າ ແລະ ສົ່ງເຂົາເຈົ້າ. ຢູ່ໃນຂໍ້ທີ 4 ເຂົາເຈົ້າຖືກໃຊ້ອອກໄປປະກາດໂດຍພະວິນຍານບໍລິສຸດເຈົ້າ. ບໍ່ແມ່ນວ່າອອກໄປຊື່ໆ ບໍ່ແມ່ນວ່າຖືກຜູ້ນຳຢູ່ໃນຄຣິສຕະຈັກໃຊ້ອອກໄປ, ແຕ່ແມ່ນພະວິນຍານບໍລິສຸດເຈົ້າເປັນຜູ້ນຳພາໄປ. ກັບພາລະກິດກໍເຊັ່ນດຽວກັນພີ່ນ້ອງ, ການເສຍສະຫຼະທຸກວັນນີ້ນຳໄປສູ່ການເກັບກ່ຽວໃນອະນາຄົດແນ່ນອນເນາະ. ສຸດທ້າຍ ຂ້າພະເຈົ້າມີຄຳຖາມໃຫ້ພີ່ນ້ອງທົບທວນເນາະ, ຄືຄຳຖາມທີ່ຂ້າພະເຈົ້າໄດ້ເວົ້າໄປກ່ອນໜ້ານີ້ເນາະ. ທ່ານມີເວລາກັບພະເຈົ້າພຽງພໍທີ່ຈະໄດ້ຍິນສຽງຂອງພະເຈົ້າຫຼືບໍ່? ຫຼືຫຍຸ້ງກັບວຽກງານຂອງພະເຈົ້າ ເຮັດພັນທະກິດຂອງພະເຈົ້າຢູ່ຈົນບໍ່ມີເວລາໂຕເອງໃຫ້ກັບພະເຈົ້າຊ້ຳ? ສະນັ້ນ ຢາກໃຫ້ພີ່ນ້ອງກັບໄປຄິດຄືນ ແລະ ຄົ້ນເບິ່ງຈິດໃຈເຮົາ ຄົ້ນເບິ່ງສິ່ງທີ່ຕົວເອງເຮັດຕອນນີ້ ທົບທວນເບິ່ງ ເຮົາມີເວລາຢູ່ກັບພະເຈົ້າຫຼືບໍ່? ຟັງສຽງ ໄດ້ຍິນສຽງພະອົງຫຼືບໍ່? ແລະ ພະເຈົ້າກຳລັງເອີ້ນໃຫ້ທ່ານໄປບ່ອນໃດ? ຂ້າມໂລກບໍ່ ຫຼືຂ້າມຮົ້ວ ຫຼືຂ້າມຖະໜົນໄປໜ້າບ້ານ? ສະນັ້ນ ຢາກໃຫ້ພີ່ນ້ອງອະທິຖານ ແລະ ຟັງສຽງຂອງພະເຈົ້າ. ພີ່ນ້ອງຈະບໍ່ຮູ້ເລີຍວ່າພະເຈົ້າໃຊ້ພີ່ນ້ອງໄປບ່ອນໃດ ຖ້າພີ່ນ້ອງບໍ່ມີເວລາຢູ່ກັບພະເຈົ້າ ແລະ ບໍ່ໄດ້ຍິນສຽງພະເຈົ້າບອກ. ແລະ ສຳລັບໃນຊຸມຊົນຄຣິສຕະຈັກຂອງເຮົາກໍເຊັ່ນກັນ, ທ່ານກຳລັງສະໜັບສະໜູນໃຜໃນພາລະກິດຂອງເຂົາເຈົ້າຢູ່ບໍ່ເນາະ? ບໍ່ວ່າຈະເປັນດ້ວຍການອະທິຖານ ຫຼືດ້ວຍການສະໜັບສະໜູນສົ່ງເຂົາເຈົ້າອອກໄປ. ແລະ ສຸດທ້າຍເນາະ ຂ້າພະເຈົ້າຢາກໃຫ້ພີ່ນ້ອງຂໍກັບພະເຈົ້າ, ເພາະພະເຈົ້າກຳລັງໃຫ້ພີ່ນ້ອງປ່ອຍ ແລະ ເສຍສະຫຼະຫຍັງບໍ່? ຂໍການເປີດເຜີຍທີ່ມາຈາກພະເຈົ້າ. ຖ້າວ່າພະເຈົ້າກຳລັງຂໍໃຫ້ພີ່ນ້ອງປ່ອຍ ຫຼື ເສຍສະຫຼະຫຍັງເພື່ອອານາຈັກຂອງພະອົງບໍ່ຕອນນີ້? ພີ່ນ້ອງກຳລັງສະໜັບສະໜູນຜູ້ທີ່ພະເຈົ້າກຳລັງເອີ້ນ ແລະ ສົ່ງອອກໄປຢູ່ບໍ່? ຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າ, ພະເຢຊູຄຣິດເຈົ້າ, ພະອົງຊົງເປັນເຈົ້ານາຍແຫ່ງການເກັບກ່ຽວຂອງພວກລູກທຸກຄົນ, ພະເຈົ້າ. ຂອບຄຸນພະອົງສຳລັບຕົວຢ່າງຂອງຄຣິສຕະຈັກໃນເມືອງອັນຕິໂອເກຍ, ຊຸມຊົນທີ່ນະມັດສະການພະອົງ, ຟັງສຽງຂອງພະອົງ, ພະເຈົ້າ ແລະ ເຊື່ອຟັງໂດຍບໍ່ມີຄວາມລັງເລ. ຂໍຊົງກ່າວກັບພວກລູກໃນມື້ນີ້ ກ່ຽວກັບສ່ວນທີ່ພວກລູກໃນພາລະກິດຂອງພະອົງດ້ວຍ. ຂໍປະທານຄວາມກ້າຫານໃຫ້ພວກລູກຈະໄປບ່ອນທີ່ພະອົງສົ່ງໄປ. ຂໍໂປດໃຫ້ພວກລູກເປັນຄົນທີ່ມີຄວາມເອື້ອເຟື້ອເຜື່ອແຜ່ໃນການສົ່ງຄົນອື່ນໄປດ້ວຍເຊັ່ນກັນ. ຂໍຊົງຊ່ວຍພວກລູກໃນການເສຍສະຫຼະສິ່ງທີ່ມີຄ່ານອກກາຍຂອງພວກລູກ ເພື່ອຂ່າວປະເສີດຂອງພະເຈົ້າດ້ວຍ. ຂໍໃຫ້ພະເຈົ້າຊົງຕື່ມເຕັມພວກລູກດ້ວຍພະວິນຍານຂອງພະອົງ ເພື່ອທີ່ພວກລູກຈະເປັນພະຍານຂອງພະອົງໄປທົ່ວທຸກແຫ່ງ. ອະທິຖານທີ່ພວກລູກຈະອວຍພອນພີ່ນ້ອງໃນວັນນີ້ດ້ວຍ, ພະເຈົ້າ. ຂໍໃຫ້ຊີວິດຂອງພວກລູກປະກາດວ່າພະອົງຊົງເປັນພະເຈົ້າຂອງທຸກໆຄົນ ໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ອາເມນ, ອາເມນ. ແລ້ວພົບກັນໃໝ່ພີ່ນ້ອງ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.